ສະບາຍດີທຸກຄົນ, ມື້ນີ້ກໍເປັນມື້ທີ່ເຮົາຕ້ອງເກັບຂອງກັບບ້ານເນາະ, ນັ້ນກໍຄືບໍ່ແມ່ນເຮົານັ້ນເອງເນາະ, ເປັນເອື້ອຍຂອງເຮົາຕ້ອງເກັບຂອງກັບບ້ານ. ມື້ອື່ນນີ້ແຫຼະເຂົາເຈົ້າຊິເມືອບ້ານເນາະ. ກະແບບຕື່ນເຕັ້ນບໍ່ເຊົາເລີຍເນາະທຸກຄົນ, ຄົນເຮັດງານກະແບບນີ້ແຫຼະ. ເວລາແບບກັບບ້ານທີໜຶ່ງກະບໍ່ຈຳເປັນຕ້ອງມີຫຼາຍໆຄົນເນາະ, ຖາມນິກມາຫຼາຍວ່າ ເຮົາຊິກັບບ້ານທີໜຶ່ງນີ້ ເຮົາຕ້ອງໄດ້ຫຍັງແດ່ເນາະ. ນິກກະມີໝູ່ນິກນີ້ແຫຼະ ເອົາຂຶ້ນຕົ້ນໂດຍຕົວໝູ່ນີ້ແຫຼະ ບອກວ່າ ຖ້າເຮົາແບບກັບບ້ານທີໜຶ່ງ ຂ້ອຍບອກວ່າ ກັບບ້ານບໍ່ ບໍ່ໄດ້ກັບ ເພາະວ່າຍັງບໍ່ມີຫຍັງແບບສຳເລັດ. ບາງທີເຮົາກະແບບບໍ່ສາມາດແບບເຮັດໃຫ້ມັນສຳເລັດໄດ້ທຸກຢ່າງ ກະເຮົາຕ້ອງເຮັດໄປເລື້ອຍໆເນາະ. ບາງຄົນບອກວ່າ ຍັງບໍ່ສົມບູນ ບໍ່ໄດ້ເມືອບ້ານດອກ ມັນຍັງບໍ່ສົມບູນເນາະ. ບໍ່ມີພໍ່ແມ່ຄົນໃດດອກທີ່ແບບວ່າບໍ່ຢາກເຫັນໜ້າລູກເນາະ ຍາມແບບມີບຸນມີງານ ຫຼືວ່າຍາມແບບງານເທດສະການອີ່ຫຍັງຕ່າງໆ ກະຢາກເຫັນໜ້າລູກ ແລະ ເຂົາກະອາດຈະບໍ່ໄດ້ຕ້ອງການອີ່ຫຍັງມາກມາຍເນາະ, ແຄ່ກັບໄປກິນເຂົ້າກັບເຂົາຄັ້ງໜຶ່ງ ປີລະຄັ້ງກະຍັງດີເນາະທຸກຄົນ. ມີຫຼາຍໆຄົນເລີຍບອກວ່ານິກກັບບ້ານທຸກປີ ມີເງິນຫຼາຍລະ. ນິກບອກເລີຍວ່ານິກກັບບ້ານທຸກປີ ບໍ່ໄດ້ມີເງິນຫຼາຍຂະໜາດນັ້ນເນາະ, ກະມີພໍກິນ ແຕ່ວ່າບອກວ່າມີເງິນຫຼາຍຈັ່ງກັບບ້ານດຸ ບໍ່ເລີຍ. ທີ່ນິກກັບດຸນີ້ ນິກກັບເພາະວ່ານິກຢາກຢູ່ເຫັນໜ້າພໍ່ແມ່ເນາະ, ຕອນທີ່ເພິ່ນຍັງຢູ່ ເຮົາກະຢາກເມືອປີລະຄັ້ງກະຍັງດີ ເມືອຂໍຂະມາເຂົາ ຫຼືວ່າເມືອແບບເຫັນໜ້າເຫັນຕາ ກິນເຂົ້ານຳກັນເນາະທຸກຄົນ. ສຳລັບນິກແຄ່ນັ້ນກະມີຄວາມສຸກແລ້ວ, ແຕ່ວ່າສຳລັບຄົນອື່ນນິກກະບໍ່ຮູ້ເນາະ. ຊຶ່ງນິກນີ້ ນິກກະກັບທຸກປີຢູ່ແລ້ວ, ແຕ່ວ່າພຽງແຕ່ບໍ່ໄດ້ຖ່າຍໃຫ້ທຸກຄົນລົງເນາະ. ຖ້າທຸກຄົນໄດ້ຕິດຕາມຊ່ອງເກົ່າ ນິກກະຖ່າຍລົງຕະຫຼອດ. ດຽວນີ້ນິກກັບບ້ານເປັນແລ້ວ ປະໂທ້ ຢາກກັບຕອນໃດກະກັບ. ເວລາຍາມໃດທີ່ຄິດຮອດພໍ່ແມ່ກະກັບເນາະ, ເວລາແບບມີເງິນ ຫຼືວ່າແບບບໍ່ມີເງິນ ຫຼືວ່າມື້ຈັ່ງຊີ້ ຢູ່ຄົນດຽວຈັ່ງຊີ້ ນິກກະຄິດຮອດພໍ່ແມ່ ນິກກະກັບໄປຢາມເພິ່ນ. ເວລາເມື່ອຍທໍ້ກະມີແຕ່ແບບຄິດເຫັນແຕ່ໜ້າພໍ່ແມ່ນັ້ນແຫຼະ ກະເຮັດໃຫ້ເຮົາສູ້ໄດ້ອີກຄັ້ງ. ມາມື້ນີ້ເຮົາກະຊິມາຖອດອັນນີ້ຕໍ່ເນາະ, ມື້ເຊົ້າ ບໍ່ແມ່ນມື້ເຊົ້າເນາະ, ອັນນີ້ກະຕັ້ງແຕ່ມື້ນັ້ນແລ້ວ ແຕ່ວ່າເຮົາຊິມາຖອດ. ສ່ຳນັ້ນແຫຼະທຸກຄົນ, ຫຼາຍໆຄົນທີ່ຖາມເຂົ້າມາຫຼາຍວ່າເຈົ້າກັບບ້ານດຸ ແລະ ມີເງິນຫຼາຍບໍ່? ມີເນາະທຸກຄົນ, ແບບນີ້ແຫຼະ ເຮັດໄປເລື້ອຍໆຫັ້ນນະ, ເວລາກະວົນວຽນໄປເນາະທຸກຄົນ. ຄືຕອນນີ້ເຮົາກະເລີກງານແລ້ວ ເຮົາກະຊິຍ່າງກັບຫ້ອງເນາະ, ທາງມືດແຮງທຸກຄົນເອີຍ. ແບບຢາກຊິບອກວ່າທາງກະມືດເນາະ, ແບບແທບຈະມອງເບິ່ງບໍ່ເຫັນເລີຍ. ແຕ່ລະທີນິກກັບກະຕ້ອງໄດ້ແລ່ນເອົາຫັ້ນນະ. ຖາມວ່າຄິດຮອດບ້ານບໍ່? ກະຄິດຮອດຫັ້ນແຫຼະ, ຄິດຮອດຈັ່ງກັບໄປຢາມຕະຫຼອດເນາະ. ຫຼາຍໆຄົນບອກວ່າ ເຈົ້າບໍ່ອົດທົນບໍ່ອີ່ຫຍັງກັບຫຼາຍໆຢ່າງ, ເມື່ອຍໜ້ອຍໜຶ່ງກະຢາກກັບບ້ານ. ບໍ່ແມ່ນເນາະທຸກຄົນ, ນິກກະກັບປີລະເທື່ອເນາະ, ບາງທີກະບໍ່ຮອດປີ ນິກກະກັບບ້ານແລ້ວ, ນິກຄິດຮອດພໍ່ແມ່ຫັ້ນນະ. ແບບຂາດພໍ່ແມ່ບໍ່ໄດ້ຫັ້ນນະ, ບໍ່ວ່າຊິຢູ່ດົນສ່ຳໃດກະ ມື້ໜຶ່ງເຮົາກະຕ້ອງກັບໄປຢູ່ກັບພໍ່ແມ່ຢູ່ດີ. ຄິດແບບນີ້ກະເລີຍແບບ ກະໄປເຮັດງານຄືເກົ່າ ແລ້ວກະມາກັບໄປຫາພໍ່ແມ່ຄືເກົ່າ. ຄລິບນີ້ກະຊິຈົບພຽງສ່ຳນີ້ລະເດີ. ມີຄົນຂໍມາເນາະ ບອກວ່າ ຖ່າຍທາງກັບຫ້ອງໃຫ້ແດ່, ນິກກະເລີຍຖ່າຍໃຫ້ເບິ່ງເດີ, ຖ່າຍໃຫ້ເບິ່ງໄດ້ສ່ຳນີ້ແຫຼະ. ຕອນນີ້ນິກກະຊິຍ່າງກັບຫ້ອງແລ້ວ, ມັນມືດ. ບາຍບາຍ. ຂອບໃຈຫຼາຍທີ່ເບິ່ງຄລິບນີ້ຈົນຈົບ.